ກາບສະບາຍດີເນາະ ແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທຸງອີກແລ້ວເນາະ ພີ່ນ້ອງ. ເອົາ ມື້ນີ້ທາງນ້ອງທຸງກະໄດ້ຖົມຖານເນາະ ກະເອົາຂີ້ກົບມາຖົມທາງເທິງຫຼັງ ແລ້ວກະປົນກັບຂີ້ດິນແດ່ ຊອກຖານນີ້ກະທາງນ້ອງທຸງກະ ອັນນີ້ສອບຂີ້ເລື່ອຍເນາະ ພີ່ນ້ອງ ເວົ້າຜິດເລີຍ ສອບຂີ້ເລື່ອຍ. ອັນນີ້ກະເອົາໄວ້ໃສ່ປາກຈູດ ແລ້ວກະເອົາໄວ້ຖົມບາດຍາມມັນລຸ ພີ່ນ້ອງເອີຍ. ເພາະມັນລຸມາແລ້ວມັນຊິບໍ່ມີແນວຖົມເນາະ ຊິເອົາຂີ້ດິນແຖວນີ້ກະມັນສ່ວນຍາກ ເພື່ອເອົາສ່ວນກະມັນກະໄໝ້ໄປຫຼາຍເຕີບແລ້ວ. ດຽວຫາຫຼັກມາຕອກທາງນີ້ກ່ອນ. ໂດຍ. ເພາະວ່າຍັງບໍ່ມີຫຼັກທາງນີ້. ຜູ້ນ້ອງລິນ ນ້ອງລິນສະບາຍດີ. ສະບາຍດີ ສະບາຍດີເດີແມ່ FC ເບິດສູ່ຜູ້ທຸກຄົນ. ຕອນນີ້ທາງອ້າຍທົງເພິ່ນກຳລັງໄປຫາຫຼັກເນາະ ນ້ອງລິນເພິ່ນກະສວນດິນຖ້າ. ໄປຫາຫຼັກມາຕອກທາງຝັ່ງ. ຮະ? ຫຼັກໜຶ່ງ. ແມ່ນ ຍັງຫຼັກໜຶ່ງ. ໂອ້ ນ້ອງລິນ ລອງເອົາໄມ້ໂຕນັ້ນມາ ລອງມາກາດວ່າມັນພຽງໃດ. ໂອ້ ຕອນນີ້ເພິ່ນກຳລັງຖົມໃກ້ຊິແລ້ວເນາະ ອ້າຍທົງກັບນ້ອງລິນເພິ່ນພຸ້ນ. ແປ້ນນ້ອຍ ໂຕນີ້ແປ້ນນ້ອຍເນາະ ເຮົາກໍບໍ່ມີແປ້ນເນາະ. ພໍດີມັນໃຫຍ່. ໂອ້ ມັນຍາວໂພດ. ແລ້ວ ແລ້ວນີ້ກໍຊິຈູດໄດ້ບໍ່ອ້າຍທົງ? ເຮົາກໍຊິໄປສົ່ງອັນນັ້ນເຂົາກ່ອນ ສົ່ງລົດກ່ອນເນາະ. ແມ່ນ ເອົາລົດເຂົາມາ. ມື້ນີ້ເອົາລົດໄຖປະບົນມາເນາະ ມາແກ່ຕຽງມານັ່ງ ໄປສົ່ງລົດກ່ອນ ເຮົາມາກ່ອນເນາະ ເຮົາຈຶ່ງຈູດ. ແມ່ນ. ຜູ້ນ້ອງລິນ ໂອ້ ອ້າຍທົງເປັນຄົນຈັບແປ້ນຍໍຂຶ້ນເນາະ ຢ້ານນ້ອງລິນເພິ່ນບໍ່ຮູ້ ກໍເລີຍໃຫ້ນ້ອງລິນເພິ່ນເປັນຄົນສວນດິນ. ເຮົາຖົມໃກ້ຊິແລ້ວແລ້ວ ຕອນນີ້ກໍຍາມແລງແລ້ວເນາະ ເພາະວ່າເຮົາໄປເອົາຂີ້ເລື່ອຍເກົ່າ ຢູ່ເຕົາຖ່ານຫ້າສອບ ແກ່ໃສ່ລົດປະບົນມາ. ເອົາກັນ. ໂອ້ ໄປຂີ້ເລື່ອຍໃໝ່ເລີຍ ໄປຍໍຂີ້ເລື່ອຍໃໝ່ມາໃສ່ແລ້ວ ໂອ້ ມັນຈຶ່ງໄວ. ອ້າຍທົງກັບນ້ອງລິນໄປຍໍຂີ້ເລື່ອຍໃໝ່ເນາະ. ເຕົາຖ່ານຂອງເຮົາ ໂອ້ ເຮົາກໍໄປຊື້ນ້ຳກິນມາເນາະ ໂອ້. ເຕົາຖ່ານໂຕນີ້ຍາວກວ່າເຕົາຂີ້ໜີ້ເນາະ ປາກຈູດມັນຈົນຮອດພີ້ເນາະ. ໂອ້ ນ້ອງລິນກັບອ້າຍທົງໄປຍໍຂີ້ເລື່ອຍມາແລ້ວ ຍໍຂີ້ເລື່ອຍໃໝ່ມາໃສ່ເລີຍເນາະ. ນ້ອງລິນ ແຕະຕໍ່. ໂຍນຂຶ້ນເທິງແລ້ວບັດນີ້. ເອົາຂີ້ເລື່ອຍໃໝ່ມາໃສ່. ເພິ່ນຂຶ້ນໄປຖອກຂີ້ເລື່ອຍໃໝ່ເນາະ. ໄຄແນ່ ຂີ້ເລື່ອຍມັນຊຸ່ມຢູ່ດອກນ້ອຍທົງ ຂີ້ເລື່ອຍມັນຊຸ່ມ. ໜາໆ ໂລດ. ເອົາໜາໆ ມັນຈຶ່ງບໍ່ລຸຕິ. ຖົມຖ່ານແລ້ວແລ້ວ. ຂີ້ເລື່ອຍມາຍັງເຫຼືອສອງສອບບໍ່ອ້າຍທົງ? ຊິເອົາໃສ່ທາງໃດອີກສອງສອບ? ທາງໃດ? ສອງສອບນະ. ປາກຈູດເລີຍ. ນ້ອງລິນວ່າໃສ່ປາກຈູດເລີຍ ນ້ອງລິນວ່າ. ຖົມຖ່ານຮຽບຮ້ອຍເນາະ ບາດນີ້ເຮົາມີແຕ່ຈູດຢ່າງດຽວບາດນີ້. ໂຄດໜາເລີຍໃສ່ ໃສ່ໜາໆໂລດໃນຖົງ ແລ້ວແຫຼະ ທາງຂ້າງອັນນີ້ໄດ້ໃສ່ຖົງໃສ່ບໍ່? ແປ້ນມັນສັ້ນເນາະ ໃສ່ບໍ່ໄດ້. ຫາແປ້ນເສດນ້ອຍໆມາດູ. ນີ້ເລີຍເນາະ ຕອນນີ້ເຮົາກໍຖົມແລ້ວຮຽບຮ້ອຍພຸ້ນ ເຕົາກໍຍາວເນາະ ເຕົານີ້. ໂອ້ ເອົາແປ້ນໃສ່ເນາະ ພຸ້ນ ນ້ອງລິນກັບແມ່ທົງເພິ່ນກໍຍັງໄປຫາມມາໃສ່ອີກ ເພິ່ນຈະເອົາໃສ່ອີກເນາະ ແມ່ທົງເພິ່ນ. ຫາມາແລ້ວ ທາງຂ້າງເຮົາກໍຊິໃສ່ແປ້ນເນາະ ເພື່ອບໍ່ໃຫ້ຂີ້ດິນມັນຫຼາຍ. ໂຍນໃຫ້ມັນເລີຍ ໜຶ່ງ ສອງ ສາມ. ໂອ້ ນ້ອງລິນເບິ່ງຄັກແທ້ ລິນ ລະວັງຂີ້ເລື່ອຍຟົ້ງໃສ່ເດ້ ຟົ້ງໃສ່ຕາເດ້ນະ. ຫັກໄມ້ອອກໃຫ້ທົງແດ່ນະ ໄມ້ມັນຄາກະສອບນະ ມັນສັ້ນບໍ່ລົງ. ຫັກຖິ້ມແລ້ວກໍໄດ້ ຫັກບໍ່ໄດ້ ເດ້ທົງ ທາງແຈນີ້ໃສ່ບໍ່ທົງ? ໃສ່ເລີຍ. ໂອ້ ໂອ້ ຖອກເລີຍ ຖອກລົງເລີຍເນາະ. ອ້າຍທົງເຮັດແລ້ວ ໂອ້ ໜາເປັນໜາ ອ້າຍທົງເພິ່ນເຮັດ. ໂອ້ ໂອ້ ໂລເບິດເລີຍ ທາງ ໂອ້ ອ້າຍທົງເຮັດແລ້ວ ນ້ອງລິນເອີຍ. ຂຶ້ນໄປຢຽບນຳອ້າຍທົງໂລດ. ເອົາໜາໆໂລດ. ໂອ້ ຢຽບຕີນ. ແລ້ວແລ້ວຕິ ມື້ອື່ນກໍພາກັນພັກຜ່ອນເລີຍເນາະ ແລ້ວແລ້ວກໍ. ຂວັດຖ່ານນີ້ແລ້ວກໍຊິໄປຫາ ຂວັດຖ່ານເຕົານີ້ແລ້ວກໍຊິເມືອຫານ້ອງພູຜາເນາະ ອ້າຍທົງ. ໂອ້ ອ້າຍທົງເພິ່ນຂວັດຖ່ານເຕົານີ້ແລ້ວ ຊິໄປຫານ້ອງພູຜາບໍ່ ອ້າຍທົງ? ເຕັ້ນດ້ວຍທົງຕິ ນ້ອງລິນຫົວທາງຫຼັງ. ໂອ້ ໂອ້ ປາໂທ້ ໜາຄັກເນາະ ມີແຕ່ຂີ້ແກບໃໝ່ ຫຼືວ່າຂີ້ເລື່ອຍໃໝ່. ທາງນ້ອງສາກໍມີແຕ່ວ່າຂີ້ແກບ ຂີ້ແກບ ແທ້ໆຂີ້ເລື່ອຍ. ອັນນີ້ກໍຊິເປັນຂີ້ເລື່ອຍເກົ່າເນາະ ເຮົາເອົາມາ ຍັງເຫຼືອຈັກສອບ ສີ່ສອບເນາະ ເອົາໄວ້ບາດມັນລຸ ເຮົາຈຶ່ງຖົມງ່າຍເນາະ ເພື່ອຊິຫາຂີ້ດິນອີກ ມັນກໍໄໝ້ໄປເບິດແຫຼະ ໄໝ້ໄປຫຼາຍເຕີບແຫຼະ. ພາຍ່າງເລາະກ່ອນ ແລ້ວແລ້ວ ເຕົານີ້ກະ ທາງຫົວກະ ຕອນນີ້ກໍຍາມແລງ. ຢຽບໃຫ້ມັນແໜ້ນບໍ່ ອ້າຍທົງ? ຖ້າອ້າຍທົງເພິ່ນຢຽບໃຫ້ມັນແໜ້ນເພິ່ນວ່າ. ເລື່ອຍໃໝ່ ມັນໄດ້ຫົດດຸໄດ໋ ມັນເກີດໄຟຢູ່ໃນເທິງ. ຂີ້ເລື່ອຍໃໝ່ນະ. ໂດຍ ຫຼືວ່າເຮົາຕ້ອງເມືອເອົາຖັງມາເພີ່ມບໍ່? ແຕ່ເກີບເດີ ມັນເກີດໄຟຂຶ້ນເທິງ ຂີ້ເລື່ອຍໃໝ່. ແລກໆນະມັນເກີດໄຟຂຶ້ນເທິງບໍ່ ອ້າຍທົງ? ມັນບໍ່ໄດ້ລຸ ແຕ່ມັນເປັນໄຟລາມຂຶ້ນມາ. ໄໝ້ ມັນໄໝ້ຂີ້ເລື່ອຍໃໝ່ເດ້. ຖ້າມັນໄໝ້ເບິດແລ້ວມັນກະຢຸດບໍ່? ມັນໄໝ້ເບິດອັນນີ້ເຖາະ ຖ້າເຮົາກໍໄໝ້ນຳພ້ອມ. ເຮົາຕ້ອງອັນນັ້ນ ຖົມ ຫຼືວ່າຫົດ. ຫົດນ້ຳແລ້ວກໍຖົມ. ຮຽບຮ້ອຍ ຂີ້ເລື່ອຍໃໝ່ ຮຽບຮ້ອຍ. ທາງນ້ອງກໍຍັງບໍ່ເຄີຍຖົມຂີ້ເລື່ອຍໃໝ່ ນະ. ຂ້ອຍຄິດວ່າເຈົ້າເຄີຍຖົມແລ້ວເດ້ນະ. ເອົາຂີ້ເລື່ອຍເກົ່ານະ ອ້າຍທົງມາປົກທາງເທິງມັນ. ເອົາໜາໆໂລດ ມັນຈຶ່ງບໍ່ລຸເນາະນ້ອງລິນ. ເອົາສອບໜຶ່ງຂີ້ເລື່ອຍເກົ່າກໍໄດ້. ແມ່ນ ເອົາມາປົກທາງຫຼັງມັນນີ້ ປົກໝ່ອງປາກມັນຈູດມັນນີ້ແຫຼະ ເພາະວ່າໝ່ອງປາກຈູດນີ້ເຮົາຈູດໄຟເຂົ້າໄປແລ້ວຢ້ານມັນໄໝ້ອັນນີ້ໄປນຳ. ມັນໄໝ້ມັນຊິເຈື່ອນ. ທາງນີ້ເບິ່ງ ໂອ້ ຂີ້ເລື່ອຍເກົ່າອັນນີ້ ໂຍນຂຶ້ນໄປ. ໂອ້ຍ ໂຍນກໍບໍ່ຂຶ້ນບາດນີ້. ໂອ້ ມັນໜັກເນາະ. ຍຶກ ຍຶກ ນ້ອງລິນກັບອ້າຍທົງພຸ້ນ. ເອົາເຂົ້າໄປ. ເສຍໄປແລ້ວ ຍັງຂີ້ເລື່ອຍເກົ່າ. ແມ່ນ ປົນກັນກັບຂີ້ເລື່ອຍໃໝ່. ໃສ່ຫົວໂພດີ. ຂ້ອຍຄິດວ່າອ້າຍທົງຊິເອົາໃສ່ເບິດເລີຍເດ້. ຖອກຍາກ ຖອກຍາກ. ອ້າຍທົງໃສ່ເບິດເລີຍຕິ? ຮະ ແຂງບໍ່ດິນນີ້? ແຂງຢູ່. ຮະ? ແຂງເດ້. ຊິເຮັດຫຍັງ? ໂອ້ຍ ຊິໄດ້ໃສ່ເຮືອນ ແຂງຫັ້ນແຫຼະ. ຖອກຂີ້ເລື່ອຍແລ້ວ ແລ້ວທາງອ້າຍທົງເພິ່ນກະຊິເອົາບໍ່ ອ້າຍທົງ ສ່ວນໃສ່ນ້ອງລິນເອົາໃຫ້ ບໍ່ຢາກໃສ່ສ່ວນ. ຫົວໂພນ ບໍ່ແມ່ນບໍ່ດິນກວາດ ເບິ່ງຄືເປັນຫົວໂພນ ເບິ່ງນະ ຢ້ານວ່າດິນເຂົາລົດກວາດ. ຮູບລັກທີ່ສວຍງາມ. ຮະ? ອີ່ຫຍັງ? ທາງພື້ນຮູບລັກທີ່ສວຍງາມ ທາງລຸ່ມນະຮູບລັກບໍ່ສວຍງາມຫັ້ນນະ. ທາງເທິງລະງາມ ທາງຂ້າງລະບໍ່ງາມຕິເນາະ. ອໍ ໝາຍເຖິງວ່າທາງພື້ນນະງາມ ທາງເທິງນະຂີ້ຮ້າຍຫັ້ນນະ. ຮູບລັກເນາະປ້າ. ເອົາໄປປ່ອຍໃສ່ນ້ຳ ແລ້ວກໍມາເທໃສ່ໂຕ. ນ້ອງລິນບອກອ້າຍທົງ ໄດ້ຍິນບໍ່ອ້າຍທົງ? ຊິເປັນເງາະປ່າບໍ່ນັ້ນນະ? ໃຫ້ນ້ອງອາຍເປັນ. ປົນກັນພຸ້ນ ຂຶ້ນໄປຢຽບໃຫ້ມັນແໜ້ນ ທາງອ້າຍທົງເພິ່ນກະ ໂອ້ ອ້າຍທົງເພິ່ນຊິຫາມມາໃສ່ອີກເນາະ ແຕ່ບໍ່ຮູ້ວ່າເພິ່ນຊິໃສ່ທາງໃດ ຫາມາກັບນ້ອງລິນພຸ້ນ. ປາດໂທ້. ນ້ອງລິນຊິກ້າມຂຶ້ນກັບບາດນີ້ແຫຼະ. ໂອ້ ຫງາຍຫຼັງຕິນ້ອງລິນ ຊິຫົວກ່ອນແລ້ວຕິນ້ອງລິນ. ລົດໂລທາງ ລົດໂລທາງ ນ້ອງລິນວ່າ ນ້ອງລິນວ່ານະ. ກິ້ງໄປ ລົງໄປທາງ. ຄືປູທາງຄອນກຣີດນີ້ເນາະ ຄືປູທາງຢາງເນາະນ້ອງລິນ. ໜັກເຕີບເນາະອ້າຍທົງເນາະ. ອ້າຍທົງຈະວ່າຮອດບໍ່ 100 ໂລ ຫຼືວ່າກາຍ? ອ້າຍທົງວ່າມັນກາຍ 100 ໂລເນາະ. ຂີ້ດິນ ຂີ້ເດືອຍປົນຂີ້ດິນເນາະ. ເອົາພ້າມາຕັດໜ້ອຍນີ້. ໂດຍ. ໂອ້ ວ່າຊິໃສ່ຕະກຸດ. ຮະ? ເປັນໄດ້ວ່າຊິໃສ່ປາກຈຸກ ໃສ່ເບິດເລີຍຕິ ແລກໆວ່າຊິໃສ່ແຕ່ປາກຈຸກ. ແນ່ນອນເບິ່ງ ຫາເລາະເບິ່ງນ້ອງລິນ ທາງແຄມມີບໍ່ ຝ້ານະ. ແລກໆຊິໃສ່ແຕ່ປາກຈູນ ເອົາໄປເອົາມາໃສ່ເບິດເລີຍ ເພື່ອບໍ່ຢາກໃຫ້ມັນເກີດໄຟປານໃດຕິໂທ. ໂອ້ ກຳລັງຫານ ລຽບຮ້ອຍ ບາດນີ້ເຮົາມີແຕ່ຈູດເນາະ ເສັດລຽບຮ້ອຍເປີເຊັນແລ້ວ. ເພິ່ນຢຽບມາແຕ່ພຸ້ນເນາະ ບາດນີ້ ປາໂທ້ ຄືງາມແທ້ທົ່ງ ຫຼັງຖ່ານເຈົ້ານີ້ ແຕ່ບໍ່ຮູ້ວ່າຖ່ານຊິງາມຫຼືບໍ່. ບາດນີ້ເນາະ ນ້ອງທົ່ງກະຊິໄດ້ຈົບຄລິບແລ້ວເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົ່ງກະຂອບຄຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົ່ງ ຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົ່ງວ່າຜິດພາດປະການໃດກະຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົ່ງກະຊິຂໍລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ.